ປະທານສະພາແຫ່ງຊາດ ຮ່ວມງານບຸນປະເພນີບຸນກິນຈຽງ ຫຼືວ່າໜໍ່ເປເຈົ້າ ຢູ່ທີ່ບ້ານຜາສັງ ເມືອງເຟືອງ ແຂວງວຽງຈັນ. ວັນທີ 20 ທັນວາ 2025 ທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ ເປັນກຽດເຂົ້າຮ່ວມງານບຸນກິນຈຽງ ຫຼື ໜໍ່ເປເຈົ້າ ທີ່ບ້ານຜາສັງ ເມືອງເຟືອງ ແຂວງວຽງຈັນ, ມີການນຳຂັ້ນເມືອງ, ພະນັກງານປະຕິວັດ, ອາວຸໂສບຳນານ, ຜູ້ຊົງຄຸນວຸດທິ, ເຈົ້າກົກເຈົ້າເຫຼົ່າ, ຫົວໜ້າຊິງຊາວ ພ້ອມດ້ວຍພໍ່ແມ່ປະຊາຊົນບັນດາເຜົ່າເຂົ້າຮ່ວມ. ໃນພິທີ ທ່ານ ບຸນມີ ກາຍົງ ຮອງຫົວໜ້າຫ້ອງການສຶກສາ ແລະ ກິລາ ໄດ້ຂຶ້ນລາຍງານການກະກຽມ, ສະເໜີຄວາມເປັນມາຂອງບຸນກິນຈຽງ ໜໍ່ເປເຈົ້າເຜົ່າມົ້ງວ່າ ໂດຍປະຕິບັດຕາມຮີດຄອງປະເພນີຂອງເຜົ່າມົ້ງ, ແຕ່ລະປີຮອດເດືອນ 12 ສາກົນ ໄດ້ຈັດຕັ້ງການສະເຫຼີມສະຫຼອງບຸນປີໃໝ່, ເຊິ່ງພວກເຮົາເອີ້ນກັນວ່າ ໜໍ່ເປເຈົ້າ ແລະ ກໍໄດ້ຈັດກັນມາຕັ້ງແຕ່ດົນນານແລ້ວ. ເປັນການສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່, ເປັນການຕີລາຄາຜົນສຳເລັດແຫ່ງການຜະລິດຜົນລະປູກ, ການປະຕິບັດວຽກງານຮອບດ້ານຂອງປະຊາຊົນລາວບັນດາເຜົ່າ, ເວົ້າລວມ, ເວົ້າສະເພາະແມ່ນຊົນເຜົ່າມົ້ງໃນຮອບ 1 ປີຜ່ານມາ. ຊົນເຜົ່າມົ້ງແມ່ນຊົນເຜົ່າໜຶ່ງໃນ 50 ເຜົ່າທີ່ສະພາແຫ່ງຊາດໄດ້ຮັບຮອງເອົາ ແລະ ນອນໃນແປດເຜົ່າ. ຊົນເຜົ່າມົ້ງໄດ້ມີວັດທະນະທຳຮີດຄອງປະເພນີອັນດີງາມ ທີ່ເປັນເອກະລັກຂອງເຜົ່າ ແລະ ນອນໃນວັດທະນະທຳຂອງຊາດລາວແຕ່ດຶກດຳບັນ, ຄຽງຄູ່ກັບເຜົ່າອື່ນໆໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ຊົນເຜົ່າມົ້ງມີມູນເຊື້ອຕໍ່ສູ້ພິລະອາດຫານ, ບໍ່ຍອມຈຳນົນ, ມີຄວາມອົດທົນ, ມີຄວາມກ້າຫານ, ດຸໝັ່ນໃນການອອກແຮງງານ, ຄຽງບ່າຄຽງໄຫຼ່ກັບເຜົ່າຕ່າງໆ. ບຸນກິນຈຽງໜໍ່ເປເຈົ້າ ເປັນງານບຸນໃຫຍ່ຂອງເຜົ່າມົ້ງ ແລະ 1 ປີໄດ້ມີເທື່ອໜຶ່ງ, ໂດຍການໝູນວຽນມາຮອດວັນເວລາດຽວກັນ, ເຊິ່ງຈັດຂຶ້ນທ້າຍປີ, ກົງກັບເດືອນ 12 ສາກົນ ແລະ ກົງກັບແຮມ 15 ຄ່ຳຂອງເດືອນຈຽງ, ເດືອນເຜົ່າລາວ, ເພື່ອສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່. ຊົນເຜົ່າມົ້ງໄດ້ມີປະຫວັດຄວາມເປັນມາພ້ອມເຜົ່າອື່ນໆໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຕັ້ງຖິ່ນຖານພູມລຳເນົາຢູ່ພູດອຍ ແລະ ຢູ່ປົນເປນຳເຜົ່າຕ່າງໆໃນພາກເໜືອ, ພາກກາງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ການເຮັດບຸນໜໍ່ເປເຈົ້າຂອງເຜົ່າມົ້ງ ຈັດຂຶ້ນພາຍຫຼັງການເກັບກູ້ຜົນຜະລິດກະສິກຳສຳເລັດ. ກ່ອນຈະເຖິງບຸນໜໍ່ເປເຈົ້າຂອງປະຊາຊົນເຜົ່າມົ້ງ ຈະໄດ້ມີການຫ້າງຫາກະກຽມສິ່ງຕ່າງໆທີ່ຈຳເປັນ, ເປັນຕົ້ນແມ່ນ ເຕົ້າໂຮມເຄື່ອງມືອອກແຮງງານທຸກຊະນິດ, ກະກຽມສະບຽງອາຫານການກິນປະເພດຕ່າງໆ ແລະ ເຄື່ອງໃຊ້ພາຍໃນຄອບຄົວ ເຊັ່ນ ເຂົ້າປະປາ, ຜັກ, ຟືນ, ນ້ຳ, ເຄື່ອງນຸ່ງຫົ່ມ ແລະ ອື່ນໆ ໃຫ້ພຽງພໍພາຍໃນກຳນົດ 3 ວັນ. ໃນເວລາເຮັດບຸນ ຕ້ອງໄດ້ຄະລຳ 3 ວັນ ເປັນຕົ້ນ ຫ້າມໃຊ້ຈ່າຍເງິນຄຳ, ຫ້າມໄປອອກແຮງງານ, ໄປຊອກຫາກິນ, ຫ້າມຫຼິ້ນພ້າ, ມີດ ທີ່ເປັນປະເພດຂອງແຫຼມຄົມ ແລະ ອື່ນໆ. ບຸນກິນຈຽງເຜົ່າມົ້ງແມ່ນຈັດພິທີຕາມປະເພນີຄື ສົ່ງທ້າຍປີເກົ່າ ຕ້ອນຮັບປີໃໝ່ ເຂົ້າໃນວົງວຽນ ເພື່ອກຳຈັດປັດເປົ່າສິ່ງຊົ່ວຮ້າຍ, ພະຍາດໂລຄາ, ສິ່ງທີ່ບໍ່ດີໃຫ້ໄປນຳປີເກົ່າ ແລະ ອວຍພອນໄຊອັນປະເສີດຕ້ອນຮັບປີໃໝ່. ຈາກນັ້ນ ເອີ້ນຂວັນໃຫ້ແກ່ສະມາຊິກພາຍໃນຄອບຄົວ ແລະ ປະຊາຊົນພີ່ນ້ອງຊິງຊາວຕ່າງໆໃນທົ່ວຕະກູນ ແລະ ຜູ້ຢູ່ພາຍໃນບ້ານ, ນຳພາເຮັດຮີດກິນທານຂອງບັນພະບຸລຸດຜູ້ລ່ວງລັບໄປໃນເມື່ອກ່ອນ ເພື່ອສະແດງໃຫ້ເຫັນເຖິງຄວາມເຄົາລົບ, ຄວາມຮູ້ບຸນຄຸນຕໍ່ເຂົາເຈົ້າໃນໂອກາດປີໃໝ່, ເຊິ່ງເປັນເງື່ອນໄຂໃຫ້ແກ່ຊາວໜຸ່ມຍິງສາວ ຫຼື ບ່າວສາວ ໄດ້ພົບໜ້າພໍ້ຕາ ແລະ ມີໂອກາດຊອກຫາຄູ່ເພື່ອສ້າງຄອບຄົວ. ໃນໂອກາດນີ້ ທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ ໄດ້ໃຫ້ກຽດໂອ້ລົມ ແລະ ອວຍພອນ, ໂດຍໄດ້ສະແດງຄວາມຊົມເຊີຍຕໍ່ຜົນງານທີ່ຄະນະກຸ່ມບ້ານ, ອົງການປົກຄອງແຕ່ລະບ້ານ, ຕະຫຼອດຮອດພໍ່ແມ່ປະຊາຊົນຍາດມາໄດ້ໃນໄລຍະຜ່ານມາ. ພ້ອມນີ້ຍັງໄດ້ຍົກໃຫ້ເຫັນການຫັນປ່ຽນໃນການສ້າງສາພັດທະນາປະເທດຊາດ, ໂດຍສະເພາະແມ່ນບ້ານຜາສັງ ເມືອງເຟືອງ, ຈົ່ງສືບຕໍ່ສຸມໃສ່ການຜະລິດທາງດ້ານກະສິກຳ ຕາມທ່າແຮງໃນການປູກ, ການລ້ຽງ ໃຫ້ເປັນຂະບວນພົ້ນເດັ່ນ ແລະ ຮັກສາໄດ້ປະເພນີອັນດີງາມ, ຄວາມສາມັກຄີປອງດອງ, ເປັນເຈົ້າການ ແລະ ມີສ່ວນຮ່ວມໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມທີ່ເມືອງ ກໍຄືບັນດາບ້ານວາງອອກ, ແນໃສ່ຍົກສູງຊີວິດການເປັນຢູ່ຂອງພໍ່ແມ່ປະຊາຊົນບັນດາເຜົ່າໃຫ້ມີຊີວິດດີຂຶ້ນເປັນກ້າວໆ.